ພໍ່ຄ້າ ກຳມະກອນ ນັກຮຽນ ປະຊາຊົນທຸກທົ່ວໜ້າ ຈົ່ງພ້ອມກັນລຸກຂຶ້ນ ລຸກຂຶ້ນຂັດຂວາງ. ພະນັກງານລາວຢູ່ໃນອົງການພິເສດນັ້ນມາເຂົ້າກັບລັດຖະບານ. ບັນຫາທີສອງ ຄຳຖາມຂອງທີສອງ ກ່ຽວກັບການປັບປຸງອຸປະກອນຕ່າງໆ ຊຶ່ງລັດຖະບານ Never no settlement. ມາແລ້ວນັ້ນ ຢ່າງເດັດດ່ຽວ ໜຽວແໜ້ນ ອົງອາດກ້າຫານແທ້ຈິງ ປໍລະປັກຕໍ່ການປະທ້ວງເພື່ອຄວາມເປັນທຳຂອງພວກເຮົາ. ໃນເວລາ 10 ນາທີນີ້ ຖ້າຫາກບໍ່ດັ່ງນັ້ນ ທາງຄະນະກຳມະການປະທ້ວງ ກຳຈັດປັດເປົ່າໃຫ້ທ້າວອູຮວນປະຈຳ.